ໂອເຄ ລ່າສຸດເນາະ ບ່າວພອນໄຊກໍຜ່ານຊາເລນລະດັບກາງເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ດີໃຈນຳບ່າວພອນໄຊແດ່ເດີພີ່ນ້ອງເດີ. ກໍຜ່ານຊາເລນລະດັບກາງແລ້ວ ກ້າວເຂົ້າສູ່ຊາເລນລະດັບສູງພີ່ນ້ອງເນາະ. ທຸກມື້ນີ້ກໍກ້າວເຂົ້າສູ່ຊາເລນລະດັບສູງແລ້ວພີ່ນ້ອງເນາະ. ອັນນີ້ກໍຄືຄວາມຕັ້ງໃຈຂອງບ່າວພອນໄຊເນາະພີ່ນ້ອງເນາະ. ຊາເລນລະດັບສູງນີ້ກໍເປັນຊາເລນທີ່ວ່າຄ່ອນຂ້າງຈະຍາກຂຶ້ນມາອີກພີ່ນ້ອງ. ຈາກຊາເລນລະດັບກາງເນາະ ຍາກ ຄິດວ່າຍາກແລ້ວນະ ແຕ່ຊາເລນລະດັບສູງນີ້ຍາກຂຶ້ນໄປອີກພີ່ນ້ອງ. ສະນັ້ນແລ້ວເຮົາຕ້ອງເຮັດໃຫ້ມັນສະໝ່ຳສະເໝີພີ່ນ້ອງ. ຜູ້ໃດຍັງບໍ່ທັນຜ່ານກໍເຮັດໃຫ້ມັນຜ່ານພີ່ນ້ອງ. ຫຼາຍຄົນກໍຊິຄິດວ່າ ເຮັດຈັ່ງໃດຈັ່ງຜ່ານເນາະ ລົງຈັ່ງໃດຈັ່ງຜ່ານເນາະ. ຕາມທີ່ຂ້ອຍເຄີຍເຮັດ ປະສົບການຕົວເອງມາເລີຍເນາະພີ່ນ້ອງເນາະ ກໍຄືຂ້ອຍລົງຮູບເນາະ ລົງຮູບ ຂໍ້ຄວາມ ແລ້ວກໍຄລິບລຽວພີ່ນ້ອງ ເຮັດສະໝ່ຳສະເໝີພີ່ນ້ອງ ເຮັດໃຫ້ມັນສະໝ່ຳສະເໝີເນາະ ເຮັດໄປເລື້ອຍໆຊີ້ເນາະ ຕາມແນວທາງຂອງເຮົາເອງ. ແລະ ຊາເລນລະດັບສູງນີ້ ຂ້ອຍກໍຈະເຮັດແບບຊາເລນລະດັບກາງຄືກັນເນາະ ຂ້ອຍກໍຈະລົງຮູບ ລົງຂໍ້ຄວາມ ແລ້ວກໍຄລິບລຽວເນາະ ກໍຈະເຮັດໃຫ້ມັນສະໝ່ຳສະເໝີ ກໍຄືກັບຄືທີ່ຂ້ອຍເຄີຍເຮັດຜ່ານມາແຫຼະເນາະ ກໍຈະເຮັດແບບນັ້ນໄປເລື້ອຍໆ ເລື້ອຍໆເນາະ. ຂ້ອຍກໍຈະລໍເບິ່ງວ່າມັນຈະເປັນແບບໃດອີກເທື່ອໜຶ່ງເນາະພີ່ນ້ອງເນາະ. ລ່າສຸດກໍຂໍຝາກໃຫ້ພີ່ໆນ້ອງໆເນາະ ກົດໄລ ກົດແຊ ກົດຕິດຕາມ ແລ້ວກໍສົ່ງກຳລັງໃຈໃຫ້ບ່າວພອນໄຊແດ່ເດີພີ່ນ້ອງເດີ. ໃຫ້ມັນຜ່ານໆໄປນຳກັນເນາະພີ່ນ້ອງເນາະ. ຜູ້ໃດບໍ່ທັນຜ່ານກໍສູ້ໆໄປນຳກັນພີ່ນ້ອງ. ເປັນກຳລັງໃຈໃຫ້ກັນແລະກັນພີ່ນ້ອງເອີຍ. ຄັນບໍ່ໄດ້ພີ່ນ້ອງຊັບພອດ ເຮົາກໍບໍ່ມີໃນມື້ນີ້ເນາະພີ່ນ້ອງ.